ບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ, ມື້ນີ້ກໍມາພົບກັບຊ່ອງໄອ້ຕາອີກຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເບິ່ງວິທີເຂົາເອົາເຜິ້ງພີ່ນ້ອງ, ມາເອົາເຜິ້ງຢູ່ດອນຫໍພີ່ນ້ອງ. ນີ້ຮະ ນີ້ເດີ ອັນນີ້ເປັນທົ່ງນາ ນີ້ພີ່ນ້ອງ ຢູ່ດ້ານຫຼັງຂ້ອຍນີ້. ດຽວຂ້ອຍຊິພາເຂົ້າເບິ່ງເດີພີ່ນ້ອງເດີ. ນີ້ຜູ້ຊິເອົາ ນີ້ທາງເຂົ້າໄປພີ່ນ້ອງ. ພີ່ນ້ອງມາແລ້ວ. ບໍ່ຕ້ອງຫໍເລີຍເນາະ ຕ້ອງກວດເດ້. ເອົາໃບໄມ້ກໍໄດ້ຕິ. ໃຊ່ບໍ່ລຸງ? ໃຊ່ ເຮົາມາເບິ່ງວິທີການເພິ່ນຊິເອົາພີ່ນ້ອງ. ເພິ່ນໄປເອົາໂພດໄມ້ມາແລ້ວກໍມັດ. ວັນເຮົາເຫັນຂ້ອຍບໍ່ ມັນຕຳ ໂອ້ຍ ຂ້ອຍ ເອົາໂຕນຢູ່ເທິງ ມັນອຸ້ມຢູ່ຊັ້ນ ໃຫ້ມັນດຽວ ເຮົາບໍ່ເຫັນມັນບັງເດ້ ໃນເຂົາແນມມັນບັງ ຄັນມັນບັງເຂົາເຫັນ ບັງໃບກະສານັ້ນ. ຕາຍແຕ່ຂີ້ ໂອ້ຍ. ຫັກເດ້ ຄັນບໍ່ເອົາເຂົ້າແນບກັນ. ເກີບຂອງແທ້ບາດນີ້ ຂຶ້ນບໍ່ໄດ້ ຢຽບບໍ່ໄດ້. ເຫັນ ຢາກເອົາອັນວ່ານັ້ນ ບໍ່ປານໃດ ເຫັນ. ໂອ້ຍ ເຈົ້າຊິຢູ່ນີ້ບໍ່? ອັນນີ້ໃຫ້ຢືມຄຸເດ້. ຂ້ອຍເຄີຍເອົາ ມັນສູງ ຂ້ອຍບໍ່ຂຶ້ນ ຂ້ອຍບອກ. ແຕ່ກົກໄມ້ບໍ່ມີນ້ຳ ຂ້ອຍຊິວ່າຂ້ອຍຄັນສູງ ຂ້ອຍບໍ່ເອົາ. ຄັນຕ່ຳໆ ຂ້ອຍເອົາໄປນັ້ນໂອ້ ເພິ່ງຫັງ ຕ່ຳໆ ຈັ່ງຈຸນ້ຳ ໄປປາວິກເອົາກໍບໍ່ຂຶ້ນ. ຂ້ອຍບໍ່ເອົາ ຄັນມັນຕ່ຳ ມັນສູງ ຂ້ອຍບໍ່ເອົາ ຂ້ອຍບໍ່ເອົາ. ເອົາບ່ອນນີ້ ບ່ອນຢຽບ ບ່ອນສະບາຍ ບໍ່ໄດ້ ຂ້ອຍເລືອກເອົາ ບ່ອນບໍ່ສູງ ຂ້ອຍບໍ່ເອົາ ບ່ອນບໍ່ສູງ. ນ້ຳເກາະຊິຄັກ ຈັບໂລດ. ເສື້ອແຂນສັ້ນ. ໄຟມັນລຸກບໍ່ແລ້ວ ມັນຊິມອດເຮົາ ແມ່ນບົນ ບົນ ບົນ. ໃສ່ໜ້າມັນໂລດ ໃສ່ຫົວມັນໂລດ. ບິນບົນ ບິນບົນ ບິນບົນ. ໂອ້ ເຫັນແຕ່ແມ່ມັນຍາວໆ. ບິນບົນ ບິນບົນ ບິນບົນ. ມີນ້ຳບໍ່? ໄດ້ບໍ່ມີ. ມີບໍ່ນ້ຳໂວ້ຍ ແມ່ນບໍ່ມີນ້ຳ. ອນ ນຸ່ງເສື້ອດຳ ທຳເດງ ເປັນຕາລາວເຕັງ ເປັນໝໍຕາ ເຫັນໄກ ເຈົ້າເອົາ ບິນບົນ ບິນບົນ ບົນ ຂຶ້ນເທິງພຸ້ນເດີ. ໝົດ ໝົດ ໝົດແລ້ວບໍ່? ຊິໄດ້ຄືຫຍັງນີ້ນະ ບໍ່ສຽງມັນ ບໍ່ມີນ້ຳເນາະ ມີຢູ່ໜ້ອຍໜຶ່ງ ກໍງວດນີ້ເພິ່ງເອີຍ ກູ ຂອງຫັງເປັນ ມີແຕ່ໄຂ່ມັນເລີຍ ໄດ້ກິນໄຂ່ມັນນີ້. ລົງມາແລ້ວພີ່ນ້ອງ. ເພິ່ງຍັງອ່ອນຄັກ ເພິ່ງເດີ ໄປ ຫິ້ວໄປລະ ໄປລະ ໄປລະ ໄປ. ໄມ້ເຂົາບໍ່ໄດ້ເອົາອອກມາໄວ້ເນາະ ຢ່ານະ ໄມ້ເຈັບໂພດ ເພິ່ງມັນກໍຖິ້ມ ຂ້ອຍມາ ຂ້ອຍຈະລໍພືດ ງົວແລ້ວໄດ້ 2 ປີ ໃຊ້ໄມ້ປ່າຈະໄປມາກິນ ເອົາ ມີແຕ່ຖິ້ມ ເຂົ້າມາແລ້ວ ເອົາເຮືອນມັນຕຳບົກ ເອົາກະໂຕກຍໍອອກແລ້ວ ກະໂຕກມາ ຈັບແລ້ວໝໍຈີນ ໝໍຈີນ ຈັບແລ້ວໝໍ ປຽງນ້ອຍໆ ເຮົາ ປັ້ນໃນນ້ຳ ຈັບແນ່ ເອົາຈັບ ປັ້ນໃນນ້ຳ ບໍ່ຈຳຍັງ ເຈົ້າເວັນອອກມາກິນ ຈຳ ໄປເອົາ ບໍ່ເອົາເຂດເລີຍ ບໍ່ເປັນ ມາຜັກເອົາເນາະ ຂ້ອຍວ່າບໍ່ ເພິ່ງຫັງ ມາແມ່ ເພິ່ງໂກນນີ້ ເພິ່ງຫັງ ເພິ່ງໂກນ ບໍ່ຮູ້ເພິ່ງຫັງ ເພິ່ງຫັງ ໝໍນີ້ບໍ່ຈັກເພິ່ງຫັງເພິ່ງໂກນເລີຍ ຄືຖ້າຈັບ ເອົາ ໝາກຫັກເນາະ ໄດ້ວ່າ 8 ວານີ້ຫັງເນາະ ຕົກຕອດຄັກ ມາ ມານີ້ ມາແລ້ວ ມາກິນ ມາກິນ ອ້າຍ ກິນ ຍອງໝໍຈີນ ຊີ້ນບໍ່ ໝໍຈີນ ເອົາເລີຍ ກິນໃຫ້ເຂົາເບິ່ງອີກລະໂບຍ ເປັນຕາຢາກນຳເຂົາວ່າເລີຍເນາະ ເຂົາເຫັນ ຂີ້ໃຜຊິບໍ່ຢາກວ່າເລີຍ ນ້ຳຫວານເນາະ ປາໝຶກຕົ້ມຍຳນີ້ເຂົາວ່າ ແຊບດອກ ວ່າແລ້ວ. ຍອງໝົດແລ້ວເນາະ ກືນໝົດແລ້ວ ເປັນຫຍັງ ໄຂ່ອ່ອນມັນ ໄຂ່ອ່ອນ ສອງຄຳ ຂ້ອຍບໍ່ເປັນກືນຂ້ອຍ ຄືມັນຈະຄາຄໍ ເບິ່ງ ກິນຈະບອກເລກແລ້ວ ເລກຫຍັງ ເລກເພິ່ງບໍ່ ລອງດູ ເລກຫຍັງວະ ໂວ້ຍ ເລກຫຍັງ ເອົາກິນແລ້ວ ຕຳກິນແລ້ວ ເປັນຫຍັງ ເປັນຫຍັງຢູ່ ຊິນ້ອຍຊ່ຳນີ້ແຫຼະ ຄົນລະເພິ່ນ ບາງເຂົາພົງມາຈາກອີກ ເຂົາເວົ້າຫຼາຍອີ່ຫຼີ ມັນເພິ່ງ ມັນລົງທາງເຂົາ ເຮົາມັນເລີຍ ແຖວນາກໍຕອດມັນວ່າ ຫ່າງໆ ມັນກໍບໍ່ເວົ້າ ບໍ່ຈັກຈັກຫັງ ເວົ້າເນາະເຂົາເລີຍ ເຂົາບໍ່ໄປຫາເພິ່ງເນາະ ເອົາຂາຍກໍໄດ້ເດ້ ນ້ຳມັນ ມັນຈະໄດ້ກໍດຽວນີ້ ຫ່າງໆ ກໍລ້ຽງມັນເພິ່ງເດ້ ຊື້ບໍ່ມີ ບໍ່ຜູ້ຊື້ ມີນະ ແທ້ມີນະ ເອົາໄປລໍໃໝ່ ຂ້ອຍລະມີແຕ່ຂ້ອຍຖິ້ມ ຢູ່ເມືອງພຸ້ນ ເພິ່ນບໍ່ຂາຍອະ ມີແຕ່ຖິ້ມຂ້ອຍ ແລ້ວເຂົາກໍລໍໃຫ້ກັບອັນນ້ຳມັນເດ້ ເຂົາກໍຂາຍພຽນເນາະ ບໍ່ເອົາໄວ້ ແຕ່ວ່າເຂົາບໍ່ຖືກເນາະ. ຕົວນີ້ ໄປເຂົາແປງໃໝ່ກໍງ່າຍຫຼາຍ. ຂ້ອຍເອົາຍາມໃດ ຂ້ອຍບໍ່ເຄີຍເອົານຳເຜິ້ງນີ້ ກິນຢ່າງດຽວ. ເອົາເຜິ້ງມື້ນັ້ນມາແຕ່ບ້ານໄທ ຖາມມາຈັ່ງເອົາຫວາ ເອົາມາ ເອົາຊ້ຳ ເຂົາເຫັນແລ້ວຊ່ວຍເຮົາເອົາ ຍັງເຂົາກໍຖ້າເອົາຕອນ ຕົວລະຫ່າງເນາະນະ ເຮົາເອົາຮັງມັນ. ເຂົາເອົາຊ້ຳເຂົາ ເຂົາເຫັນເຮົາເບິ່ງຢູ່ແຄມທາງເລີຍ. ນີ້ຫ່າງໆ ຂ້ອຍໄປເຫັນເຂົາຍັງບໍ່ເອົາ. ຄິດໃນດອນໃນແຖວເຫຼືອກໍໄມ້ລົບ ຮັງບັກໃຫຍ່ເດີ ຫ່າງໆ ບໍ່ເອົາ. ຈັກເດັກນ້ອຍຊິໄດ້ເອົາອອກມາບິເລີຍ. ໂອ້ ມື້ນີ້ຫຼາຍ ເອົາມື້ນັ້ນໄດ້ໜ້ອຍດຽວ. ນີ້ຮັງບໍ່ໃຫຍ່ປານໃດ ນີ້ຮັງໃຫຍ່ ບໍ່ນັບອັນນີ້. ເອົາລະບໍ່ຊິນ ໜ້ອຍກິນບໍ່ຫຼາຍດອກ. ໝໍຈີນ ລາວກໍຍອມ. ຖາມເດັກບໍ່ຈັກ. ລູກນ້ອງເຮົາຈັກຢູ່ໃສ ນຳຊື້ເລກເພິ່ງຂຶ້ນໝົດ 20 ກວ່າພັນ. ອອກຫຍັງຫະ? ຂະແຫຼດແມ່ນກະເບືອພຸ້ນ ເປັນໄມ້ຫົວມັນພຸ້ນ. ກ້ຽງຕັບພີ່ນ້ອງ ເຜິ້ງຮັງໜຶ່ງ ໝົດແລ້ວເດີພີ່ນ້ອງເດີ ຮັງເຜິ້ງໝົດແລ້ວ ກິນໝົດແລ້ວຮັງໜຶ່ງ ພີ່ນ້ອງ. ເປີດໃຫ້ຄົນເບິ່ງ. ຍັງແຕ່ກະໂຕກພີ່ນ້ອງ. ເອົາ ຂໍຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຮັບຊົມ.